ມື້ນີ້ມາສີດຢາຂ້າເຊື້ອຢູ່ໂຮງຮຽນບ້ານນ້ຳເມັດເດີ ເປັນຄັ້ງທີສອງ ທີ່ວ່າ 25 ຄົນທີ່ວ່າມາກັກຕົວ 14 ມື້ຢູ່ນີ້ ແລ້ວມາສີດຢາຂ້າເຊື້ອຄັ້ງທີສອງ ເພື່ອປ້ອງກັນການລະບາດຂອງພະຍາດໂຄວິດ. ປ່ອຍອອກສອງສົບເລີຍເນາະ ມັນໄວເນາະ. ໄວແຮງອອກສອງ ມັນປຽກ ຍັງໄດ້ສົ່ງອີກບໍ່ນະ ມັນກໍບໍ່ກໍຕິ ລອງສີດຕົວຈິງກ່ອນ. ເອົາຕົວໝໍ້ໄຟນັ້ນ ໄວເນາະ. ມື້ນີ້ແມ່ນວັນທີ 23 ເດືອນ 4 2020 ເດີ ເວລາ 4 ໂມງຍັງ. ເຈົ້າໄປນ້ຳປະປາຂອງແມ່.